ສະບາຍດີຍາມເຊົ້າເດີທຸກໆຄົນ, ພົບກັບຊ່ອງພາກອນໄອຕິມແຊບອີກເຊັ່ນເຄີຍເດີທຸກໆທ່ານ. ທຸກໆມື້ເນາະ ແມ່ບ້ານເພິ່ນກໍມີກິດຈະກຳໜຶ້ງເຂົ້າແຕ່ງກິນເດີ. ມື້ນີ້ຊິມາໃນເມນູຕົ້ມໄກ່ແຊບໆເດີພີ່ນ້ອງເດີ. ນີ້ແມ່ບ້ານກໍກະກຽມຫົວຫອມຕ່າງໆເນາະ ເພື່ອຕົ້ມໄວ້ໃຫ້ນ້ຳເດືອດ ແລະຈະເອົາເນື້ອໄກ່ລົງເນາະ. ນີ້ໃນໄລຍະນີ້ເພິ່ນກະໜຶ້ງເຂົ້າໄປນຳເດີພີ່ນ້ອງເດີ. ນີ້ໜຶ້ງເຂົ້າໜຽວເດີພີ່ນ້ອງ. ລໍຖ້າມັນເດືອດເນາະ ມີອາຍຂຶ້ນມາແລ້ວກໍປີ້ນເນາະ ຊິກເຂົ້າ. ນີ້ນ້ຳຕົ້ມໄກ່ກະເດືອດແລ້ວ ແມ່ບ້ານເພິ່ນກະຊິເອົາໄກ່ລົງເນາະ. ນີ້ໄກ່ໂຕໃຫຍ່ໆເດີພີ່ນ້ອງ. ນີ້ໄກ່ລາດເດີພີ່ນ້ອງ ຕົ້ມໄກ່ລາດ. ໂອ້ ມີໄຂ່ນຳພີ່ນ້ອງ ໄກ່ແມ່ໄຂ່ຕົວນີ້. ນີ້ໂຕໃຫຍ່ໆເລີຍ ຕົ້ມທັງໂຕເລີຍພີ່ນ້ອງ. ນີ້ໃຊ້ເວລາພໍສົມຄວນເນາະ ເພື່ອໃຫ້ໄກ່ເປື່ອຍເນາະ. ອາດຈະບໍ່ເປື່ອຍຫຼາຍເດີພີ່ນ້ອງເດີ ເອົາພໍດີ ພໍດີ ພໍດີກິນເດີພີ່ນ້ອງ. ນີ້ ຫຼັງຈາກນັ້ນກໍລໍຖ້າເນາະ ເນື້ອໄກ່. ໃນໄລຍະລໍຖ້ານີ້ ແມ່ບ້ານເພິ່ນກໍຊິກະກຽມເຮັດນ້ຳຈິ້ມ ແລ້ວກໍກິດຈະກຳອື່ນໆໃນຄົວເນາະ. ນີ້ໝໍ້ເຂົ້າກໍເດືອດແລ້ວພີ່ນ້ອງ ຂຶ້ນອາຍແລ້ວກໍສາມາດປີ້ນທັງລຸ່ມມັນຂຶ້ນມາໄດ້ເດີ ຫຼືບ້ານພາກອນເພິ່ນເອີ້ນວ່າຊິກເຂົ້າ ຫຼືວ່າປີ້ນທັງລຸ່ມມັນຂຶ້ນມານັ້ນເອງເນາະພີ່ນ້ອງເນາະ. ນີ້ໄລຍະລໍຖ້ານີ້ ແມ່ບ້ານເພິ່ນກໍຊິກະກຽມເຮັດນ້ຳຈິ້ມເພື່ອກິນກັບຕົ້ມໄກ່ເນາະ ຫຼືວ່າແຈ່ວຫັ້ນແຫຼະພີ່ນ້ອງ. ນີ້ເປັນນ້ຳຈິ້ມສົ້ມເດີພີ່ນ້ອງເດີ ແຈ່ວສົ້ມ. ນີ້ເພິ່ນກໍເອົາບັກເຜັດລົງ ເອົາຫົວຫອມລົງເນາະ ແລ້ວກໍຊິເອົາສາກເບືອມາຕຳເນາະ ຕຳໃຫ້ມັນລະອຽດ. ນີ້ຫຼັງຈາກນັ້ນກໍໃສ່ປຸງຕາມປົກກະຕິພີ່ນ້ອງ. ປຸງກໍຊິມີຜົງນົວ ມີຫຍັງຕ່າງໆ ຕາມເຄີຍປຸງແດ່. ຫຼັງຈາກນັ້ນແມ່ບ້ານເພິ່ນກໍຕຳເນາະ ໃຫ້ມັນລະອຽດເນາະ ແລ້ວກໍຊິເອົານ້ຳຊຸບແຫຼະມາປະສົມເນາະ ເປັນນ້ຳຈິ້ມເນາະພີ່ນ້ອງເນາະ. ນີ້ ຫຼັງຈາກແມ່ບ້ານຕຳລະອຽດແລ້ວ ເພິ່ນກໍຊິເອົາອອກມາໃສ່ຖ້ວຍເນາະ. ນີ້ຖ້ວຍນ້ອຍໆເນາະ ເພິ່ນກໍເອົານ້ຳຊຸບທີ່ເພິ່ນກຽມໄວ້ເນາະ ມາເທໃສ່. ຫຼັງຈາກນັ້ນກໍບີບໝາກນາວລົງພໍປະມານເນາະ ເພື່ອໃຫ້ມັນສົ້ມພໍດີພໍດີເນາະ ເຮັດນ້ຳຈິ້ມ. ນີ້ພີ່ນ້ອງ ກໍບໍ່ໄດ້ມີຫຍັງສັບສົນເດີພີ່ນ້ອງເດີ. ນີ້ໃສ່ເຕີມນ້ຳປາລົງໄປ. ນີ້ ຫຼັງຈາກນັ້ນກໍໂຄເລ ໂຄເລ ໂຄເລໜ້ອຍໜຶ່ງເນາະ ມັນກໍບໍ່ໄດ້ຍາກເດີພີ່ນ້ອງ. ນີ້ກໍຊິແລ້ວເນາະ ປະມານນີ້ເດີພີ່ນ້ອງເດີ. ນ້ຳຈິ້ມກິນກັບຕົ້ມໄກ່ລາດແຊບໆເນາະ ໃຜມັກຫອມກໍຊອຍຫອມໃສ່. ນີ້ ແນ່ ຫຼັງຈາກນັ້ນແມ່ບ້ານເພິ່ນກໍມາເບິ່ງໝໍ້ຕົ້ມໄກ່. ໂອ້ ພໍດີ ສຸກພໍດີພີ່ນ້ອງ. ນີ້ ຫຼັງຈາກແມ່ບ້ານເພິ່ນກໍຊິຕັກສ່ວນເນື້ອໄກ່ອອກໄປໄວ້ເນາະ. ຂັ້ນຕອນຕໍ່ໄປກໍຊິແມ່ນການປຸງນ້ຳຊຸບເດີພີ່ນ້ອງເດີ. ນີ້ນ້ຳຊຸບເພິ່ນຊິແຍກຕ່າງຫາກເດີພີ່ນ້ອງ. ນີ້ ສ່ວນເນື້ອໄກ່ເພິ່ນກໍເອົາອອກ ທາວອອກໄປໄວ້ເນາະ ແລ້ວເພິ່ນຊິມາເນັ້ນປຸງນ້ຳຊຸບສະເພາະບາດນີ້. ແນ່ ເພິ່ນກໍຊິມີຟັກທອງເດີພີ່ນ້ອງ ມາໃສ່ກັບນ້ຳຊຸບ ຕົ້ມໃນນ້ຳຊຸບ ຟັກທອງ ຫຼືວ່າໝາກອຶພີ່ນ້ອງ ບ້ານພາກອນເອີ້ນໝາກອຶເດີພີ່ນ້ອງ. ນີ້ເນື້ອໄກ່ທີ່ເພິ່ນເອົາອອກມາເນາະ ຊິບໍ່ໄດ້ສັບເດີພີ່ນ້ອງເດີ. ເນື້ອຕົ້ມໄກ່ນີ້ແບບກິນແບບໃຜມັກຊິ້ນສ່ວນໃດກໍແມ່ນແກະອອກໄປເລີຍເນາະ. ນີ້ນ້ຳຊຸບກໍເດືອດພໍດີພີ່ນ້ອງ. ນີ້ຫຼັງຈາກເພິ່ນກໍຊິປຸງຕາມປຸງລົດເນາະ ຊິມີເຄື່ອງປຸງຕ່າງໆ. ນີ້ແມ່ບ້ານຊີມເບິ່ງພີ່ນ້ອງ. ນີ້ຊີມເບິ່ງແລ້ວ ແນ່ ຍົກໂປ້ແລ້ວ ຄືຊິແມ່ນແຊບແລ້ວພີ່ນ້ອງ ສາມາດໃຊ້ໄດ້ເນາະ. ນີ້ເພິ່ນກໍເອົາຫອມລົງເນາະ. ນີ້ຖືວ່າເປັນຂັ້ນຕອນສຸດທ້າຍແລ້ວເດີທຸກໆທ່ານ. ຝາກແດ່ເດີທຸກໆທ່ານ ຝາກກົດໄລກົດຕິດຕາມໃຫ້ຊ່ອງພາກອນໄອຕິມແຊບແດ່ເດີ ເພື່ອເປັນກຳລັງໃຈໃນການເຮັດຄລິບໃຫ້ທ່ານໄດ້ເບິ່ງໄດ້ຊົມໄປເລື້ອຍໆນຳກັນເດີພີ່ນ້ອງເດີ. ຢ່າພ້າວເບື່ອກັນເດີ. ນີ້ ນີ້ ແລະ ຫຼັງຈາກນັ້ນເພິ່ນກະຖືວ່າສຳເລັດແລ້ວເດ້ນີ້ພີ່ນ້ອງ ຊິຕັກໃສ່ຖ້ວຍ ແລ້ວກະສາມາດເອົາໄປເສີບໄດ້ເດີພີ່ນ້ອງເດີ. ນີ້ ນີ້ໃສ່ຫອມຕ່າງໆ ແລ້ວກະຊິອອກມາໜ້າຕາປະມານນີ້ເດີທຸກໆທ່ານ. ນີ້ເປັນຕາໜ້າສົດຮ້ອນໆ ພີ່ນ້ອງ ບ່ວງສົດໃຫຍ່ໆ ໜ້ອຍໜຶ່ງເນາະ ເຮັດແຊບໆ ນຳກັນພີ່ນ້ອງ. ນີ້ ຫຼັງຈາກນັ້ນແມ່ບ້ານເພິ່ນກະຊິເອີ້ນລູກໆເພິ່ນມາກິນເນາະ ເພື່ອກະກຽມໄປຮຽນໜັງສືເນາະ ຕາມປົກກະຕິໃນແຕ່ລະມື້ພີ່ນ້ອງ. ຝາກແດ່ເດີທຸກໆທ່ານ. ນີ້ ບາຍບາຍເດີ ບາຍບາຍເດີ ເຈີກັນຄລິບໜ້າເນາະ. ກໍຝາກຂອບອົກຂອບໃຈທຸກໆທ່ານທີ່ເຂົ້າມາຢ້ຽມມາຊົມຊ່ອງພາກອນໄອຕິມແຊບເດີ. ຂອບໃຈຫຼາຍໆເດີ ຂອບໃຈເປັນຢ່າງສູງເນາະ ທີ່ເຂົ້າມາຕິດຕາມ ແລະກໍຮັບຊົມທຸກໆທ່ານ. ນີ້ກໍປະມານນີ້ທຸກໆທ່ານ ກໍຊິບໍ່ມີຫຍັງຫຼວງຫຼາຍ ຕົ້ມໄກ່ລາດແຊບໆ ມື້ນີ້ ບາຍບາຍ ເຈີກັນຄລິບໜ້າເດີ.